ລູກເອື້ອຍນີ້ນະ ຮຽນກໍບໍ່ຈົບ ເອື້ອຍວ່າຊິສົ່ງໄປເຮັດວຽກຢູ່ຝັ່ງນັ້ນ ກໍຢ້ານຜິດລະບຽບກົດໝາຍ. ໂອ້ຍ ເອື້ອຍບໍ່ຕ້ອງເປັນຫ່ວງ, ດຽວນີ້ນະ ພາກລັດເຮົາເພິ່ນເປີດກວ້າງ ສົ່ງເສີມວຽກເຮັດງານທຳໃຫ້ແກ່ແຮງງານລາວ ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດ, ແຕ່ຕ້ອງໄປໃຫ້ຖືກຕາມລະບຽບກົດໝາຍເດ້ເອື້ອຍ. ເອີ ນາງ ອາວ່ານະ ຫຼານຄວນຈະເຮັດວຽກຢູ່ລາວດີກວ່າໃດ໋. ເຖິງວ່າລາຍໄດ້ມັນຈະໜ້ອຍ ແຕ່ກໍໝັ້ນຄົງ, ເພິ່ນມີສະຫວັດດີການສັງຄົມທີ່ດີ, ທັງໄດ້ຄວາມອົບອຸ່ນອຸ່ນໃຈທີ່ໄດ້ຢູ່ໃກ້ຄອບຄົວພໍ່ແມ່ ແລະ ຍັງປອດໄພອີກເດ້ຫຼານ. ດຽວນີ້ນະ ເຮົາແຮ່ງໄດ້ຍິນຂ່າວວ່າຄົນລົ້ນວຽກວ່າຊັ້ນ. ໃຜວ່າ? ດຽວນີ້ນະ ໂຮງຈັກໂຮງງານ ແລະ ໂຄງການເພີ່ມຂຶ້ນເລື້ອຍໆ, ເພິ່ນແຮ່ງຕ້ອງການແຮງງານຈຳນວນຫຼາຍ ແລະ ເຮົາສາມາດເລືອກເອົາຕຳແໜ່ງງານທີ່ເໝາະສົມກັບຄວາມຮູ້ຄວາມສາມາດຂອງເຮົາ. ເພິ່ນຍັງມີຄ່າແຮງງານ ແລະ ສະຫວັດດີການທີ່ດີໃຫ້ກັບພວກເຮົາອີກໃດ໋. ຖ້າເຮົາຢາກຊອກວຽກດີໆເຮັດນີ້ ເຮົາຊິໄປພົວພັນຢູ່ໃສອາວ? ເຊັ່ນຫຼານກໍໄປພົວພັນກັບພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງ. ຖ້າຕ່າງແຂວງ ຫຼານກໍໄປພົວພັນກັບພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຫຼື ຫ້ອງການແຮງງານສະຫວັດດີການສັງຄົມເມືອງ ຫຼື ສູນບໍລິການຈັດຫາງານ ຫຼື ກໍບໍລິສັດຈັດຫາງານ ຫຼື ຫຼານຈະເຂົ້າໄປພົວພັນກັບຫົວໜ່ວຍແຮງງານໂດຍກົງເລີຍກໍໄດ້. ຄັນຊັ້ນເຮົາຂໍເບີຂອງສູນບໍລິການຈັດຫາງານໄດ້ບໍ່ອາວ? ໄດ້ຕົວະ, ເບີສູນບໍລິການຈັດຫາງານເພິ່ນແມ່ນເບີ 021250993. ຫຼານຈະໂທໄປກ່ອນ ຫຼື ຈະເຂົ້າໄປພົວພັນນຳເພິ່ນໂດຍກົງເລີຍກໍໄດ້ເດ້ຫຼານ. ຂອບໃຈອາວຫຼາຍໆ. ຄັນຊັ້ນກໍຊິໃຫ້ອີນາງນີ້ເຂົ້າໄປຫາເພິ່ນເລີຍ.